ສະບາຍດີບັນດາທ່ານ, ກັບມາພົບກັນອີກແລ້ວກັບຊ່ອງຢູທູບ ອຸ່ນແກ້ວຄົນກັບຂ່າວເນາະ. ອີພີນີ້ຊິມານຳສະເໜີເລື່ອງວ່າ ເປັນຫຍັງບຸກຄົນທີ່ຢູ່ໃນທຸລະກິດສີເທົາຢູ່ປະເທດລາວ ຈຶ່ງບໍ່ຄ່ອຍເກງອົກເກງໃຈລັດຖະບານລາວ ຫຼືວ່າຈຶ່ງຄ່ອຍບໍ່ເກງອົກເກງໃຈເຈົ້າໜ້າທີ່ລາວ? ມັນເປັນຍ້ອນຫຍັງບັນດາທ່ານ? ມາຄິດວິເຄາະນຳກັນເບິ່ງ. ອັນໜຶ່ງ ຫຼັກໆແທ້ໆກໍຍ້ອນວ່າ ຜູ້ນຳລາວບາງທ່ານນີ້ ໄປໃກ້ຊິດກັບເຂົາ, ມີສ່ວນພົວພັນ, ມີໄດ້ມີເສຍກັບເຂົາບໍ່? ອັນນີ້ເປັນການຕັ້ງຄຳຖາມບັນດາທ່ານ. ເພາະສະນັ້ນເອງນີ້ບໍ ເຂົາຈຶ່ງຄ່ອຍບໍ່ມີຄວາມເກງອົກເກງໃຈ. ເວົ້າງ່າຍໆກໍຄືວ່າ ຄັນຖ້າວ່າເຈົ້າໄປເຮັດຫຍັງແບບລັກສະນະສະໜິດຊິດເຊື້ອກັບເຂົາເກີນໄປຫັ້ນນະ, ກໍແນ່ນອນລະ ເຂົາກໍບໍ່ເກງອົກເກງໃຈ. ຫຼືວ່າຍ້ອນວ່າເຈົ້າໄປກິນຫຍັງນຳເຂົາບໍ່? ຍ້ອນວ່າໄປຮັບເງິນຮັບຊອງນຳເຂົາບໍ່? ອັນນີ້ແຫຼະ ມັນຍັງຄ່ອຍບໍ່ເຮັດໃຫ້ເຂົາເກງອົກເກງໃຈ ເຫັນບໍ່? ເວລາເກີດຫຍັງຂຶ້ນມາ ເຈົ້າຊິໄປປາບປາມເຂົາມັນກໍບໍ່ໄດ້, ກໍມີແຕ່ໄປຂໍຄວາມຮ່ວມມືນຳເຂົາ, ໄປຮ້ອງຂໍເຂົາ, ມັນກໍຈັ່ງຄ່ອຍມີເຫດການຫຼາຍໆເຫດການ. ຄືຍົກຕົວຢ່າງ ເອົາ ຂໍຍົກຕົວຢ່າງ ກໍລະນີທີ່ມີຜູ້ນຳລາວບາງທ່ານໄປພົວພັນ ຖ່າຍຮູບຖ່າຍຮອຍກັບເຈົ້າເຫວີຍ ເຈົ້າຂອງເຂດເສດຖະກິດພິເສດດອກງິ້ວຄຳ ຫຼືວ່າ King's Romans ຢູ່ເມືອງຕົ້ນເຜິ້ງ ແຂວງບໍ່ແກ້ວ ຫຼືວ່າຢູ່ເຂດສາມຫຼ່ຽມຄຳຫັ້ນນະ. ທັງໆທີ່ບຸກຄົນດັ່ງກ່າວນີ້ ລັດຖະບານສະຫະລັດກໍໄດ້ຂຶ້ນບັນຊີດຳ ແລ້ວກໍໃຜກໍຮູ້ດອກວ່າເຈົ້າເຫວີຍຫັ້ນເຮັດຫຍັງ, ເຮັດທຸລະກິດຫຍັງ. ມັນກໍບໍ່ແມ່ນເລື່ອງແປກທີ່ວ່າຄົນເຂົ້າໃຈຈັ່ງຊັ້ນ. ແຕ່ຖ້າວ່າເປັນເລື່ອງແປກແທ້ໆ ກໍຄືວ່າ ຄົນຄືເຈົ້າເຫວີຍນີ້ ຊິໄປເຮັດທຸລະກິດແບບໃສສະອາດ, ອັນນັ້ນມັນກະ ຄົນກະຊິແປກໃຈຢູ່. ເພາະວ່າປະຊາຊົນຢູ່ແຂວງບໍ່ແກ້ວນີ້ ເຂົາເຈົ້າກໍຮູ້ວ່າບຸກຄົນດັ່ງກ່າວນີ້ເຮັດທຸລະກິດຫຍັງຫັ້ນນະ, ຄົງຈະບໍ່ຕ້ອງບອກຫຼອກວ່າເຮັດທຸລະກິດຫຍັງ. ແຕ່ກໍແປກໃຈຢູ່ບ່ອນວ່າ ກໍຍັງມີຜູ້ນຳລາວບາງທ່ານນີ້ ໄປຄົບຄ້າສະມາຄົມ ໄປມາຫາສູ່ບຸກຄົນດັ່ງກ່າວ, ແລ້ວມັນບົ່ງບອກເຖິງຫຍັງບັນດາທ່ານ? ກໍແມ່ນຢູ່ດອກ, ບາງເທື່ອກະ ເຈົ້າກໍບໍ່ໄດ້ແຄ, ຜູ້ນຳບາງທ່ານກໍບໍ່ໄດ້ແຄສາຍຫູສາຍຕາຄົນອື່ນ, ແຕ່ວ່າປະເທດທົ່ວໂລກເຂົາເບິ່ງແລ້ວນະ, ເຂົາກໍວ່າເຈົ້ານີ້ສ່ວນໃຫຍ່ໄປສະໜັບສະໜູນແຕ່ທຸລະກິດສີເທົາມາດຳເນີນການຢູ່ປະເທດລາວ. ມັນກໍເປັນຈັ່ງຊັ້ນແຫຼະ. ແລ້ວເງິນທີ່ຂາວສະອາດນີ້ ມັນກໍຊິມີໜ້ອຍ, ໂດຍສະເພາະເງິນທີ່ຂາວສະອາດມາລົງທຶນ. ເພາະວ່າເຂົາກໍເບິ່ງໄດ້ເລີຍວ່າ ໂອ້ ຜູ້ນຳລາວບາງທ່ານນີ້ບໍ່ໄດ້ສົນວ່າພາບລັກຂອງໂຕເອງຊິເປັນຈັ່ງໃດ ໃນເວລາທີ່ໄປຄົບຄ້າສະມາຄົມກັບບຸກຄົນທີ່ມີປະຫວັດເປັນສີເທົາ, ມີປະຫວັດດຳເນີນການຄ້າຂາຍແບບຜິດກົດໝາຍ, ດຳເນີນທຸລະກິດແບບຜິດກົດໝາຍ. ເຂົາກໍຊິເບິ່ງໄປຈັ່ງຊັ້ນ, ເຂົາກໍຊິເບິ່ງປະເທດລາວໂລດວ່າ ໂອ້ ມັນກໍໄດ້ແຄ່ສ່ຳນີ້ຫັ້ນນະ. ປຽບທຽບໃສ່ປະເທດທີ່ເຂົາມີຄວາມເປັນອາລິຍະ, ມີຄວາມສີວິໄລ, ມີຄວາມຈະເລີນທາງດ້ານຕ່າງໆ, ເຂົາຈະຫຼີກລ່ຽງທີ່ສຸດການໄປຄົບຄ້າສະມາຄົມກັບບຸກຄົນທີ່ຖືກເພັ່ງເລັງວ່າເປັນອາຊະຍາກຳ, ມີທຸລະກິດສີເທົາ. ເຂົາຈະຫຼີກລ່ຽງໃນຈຸດນີ້. ບໍ່ໄວກໍຊ້າ ມັນກໍສົ່ງຜົນກະທົບຕໍ່ພາບລັກຂອງເຈົ້າ ຄັນຖ້າວ່າເຈົ້າໄປພົວພັນຄົບຄ້າສະມາຄົມ, ຖ່າຍຮູບຖ່າຍຮອຍ ຄືກັນກັບວ່າເປັນສະຫາຍ ເປັນສ່ຽວດຽວກັນນີ້ ມັນເບິ່ງແລ້ວ ເຂົາກໍເບິ່ງອອກໄດ້ເລີຍວ່າ ໂອ້ຍ ປະເທດລາວກໍເຮັດໄດ້ແຕ່ສ່ຳນີ້ແຫຼະ. ຄັນວ່າຊິເອົາພວກນັກລົງທຶນດີໆ ມີຄວາມໂປ່ງໃສແທ້ໆ ເຂົາເພິ່ນເນັ້ນໃສ່ວ່າ ເອີ ການລົງທຶນມັນຕ້ອງມີຄວາມໂປ່ງໃສ, ການຢືມເງິນມັນຕ້ອງມີຄວາມໂປ່ງໃສ, ດອກເບ້ຍເທົ່າໃດ ມັນຕ້ອງເປີດເຜີຍ, ການຍົກຍ້າຍປະຊາຊົນອອກ ມັນກໍຕ້ອງອີງໃສ່ຄວາມເປັນຈິງ, ອີງໃສ່ກົດໝາຍນິຕິກຳອີ່ຫຍັງຕ່າງໆ. ເຂົາທວງຖາມໂຕນີ້ນີ້ ທາງລັດຖະບານລາວນີ້ສ່ວນໃຫຍ່ກໍບໍ່ມັກເຂົາ. ຄືປະເທດທີ່ເຂົາຈະເລີນ ເຂົາຊິມາລົງທຶນ, ນັກລົງທຶນທີ່ເຂົາມາຈາກປະເທດທີ່ຈະເລີນແລ້ວ ເຂົາຢາກລົງທຶນ ເຂົາຢາກໃຫ້ມັນມີຄວາມໂປ່ງໃສ, ແຕ່ລັດຖະບານລາວນີ້ບໍ່ມັກ, ກໍຈຳເປັນໄດ້ເອົາບຸກຄົນທີ່ເຮັດທຸລະກິດສີດຳສີເທົາເຂົ້າມາ ເພາະວ່າມັນງ່າຍເດ້. ເຂົາບໍ່ໄດ້ຖາມຫຍັງ ກໍຄືວ່າເຂົາຍັດເງິນຍັດຊອງໃສ່ມືເຈົ້າແລ້ວກໍແລ້ວ, ເຈົ້າກໍອະນຸມັດໃຫ້ເຂົາ ແລ້ວກໍບໍ່ມີບັນຫາຫຍັງ. ຄືຍົກຕົວຢ່າງການສ້າງເຂດເສດຖະກິດພິເສດດອກງິ້ວຄຳຂອງເຈົ້າເຫວີຍເນ່ຍ ໃນເວລາມາລົງທຶນໃນປີ 2007 ນັ້ນ ມັນບໍ່ໄດ້ມີເອກະສານຮອງຮັບການລົງທຶນທາງດ້ານເຂດເສດຖະກິດພິເສດ, ແຕ່ວ່າກໍປ່ອຍໃຫ້ມາເລີຍແມ່ນບໍ່? ກົດໝາຍໄດ້ສ້າງຂຶ້ນມາໃນປີ 2009 ພຸ້ນ, ກົດໝາຍວ່າດ້ວຍການສົ່ງເສີມການລົງທຶນ ເຫັນບໍ່? ອັນນີ້ໝາຍຄວາມວ່າເຂົາກໍບໍ່ໄດ້ສົນ ເຫັນບໍ່? ອັນນີ້ແຫຼະມັນບົ່ງບອກເຖິງວ່າພາບລັກຂອງລັດຖະບານລາວຊິເປັນແນວໃດ. ຄົນກໍບົ່ງບອກໄດ້ເລີຍ, ປະເທດທີ່ເຂົາຈະເລີນເຂົາກໍຮູ້ເລີຍວ່າ ເອີ ເຈົ້າກໍເຮັດໄດ້ແຕ່ສ່ຳນີ້. ສຸດທ້າຍກໍບໍ່ມົ້ມທຸລະກິດສີເທົາ. ກໍຊິປະມານນີ້ລະບັນດາທ່ານ, ກໍເບິ່ງຮູບເອົາວ່າເປັນຈັ່ງໃດ, ວ່າມີຄວາມສະໜິດຊິດເຊື້ອກັບບຸກຄົນທຸລະກິດສີເທົາແນວໃດ, ໂດຍສະເພາະຜູ້ນຳລາວບາງທ່ານ, ທ່ານກໍເບິ່ງຮູບເອົາ. ກໍຕ້ອງຂໍຂອບໃຈບັນດາທ່ານທີ່ເຂົ້າມາເບິ່ງມາຊົມ, ເບິ່ງມາຊົມແລ້ວກໍຊ່ວຍກົດ Subscribe ກົດໄລ ກົດແຊໃຫ້ແດ່ເນາະ. ສຳລັບ EP ນີ້ລາໄປກ່ອນ, ສະບາຍດີ.